າຍດີທ່ານຜູ້ຊົມ, ຖືວ່າຕອນນີ້ຖາມມາຢູ່ກ່ຽວກັບການແກ້ໄຂບັນຫາຕ່າງໆ ທີ່ວ່າເກີດຂຶ້ນກັບຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນໄລຍະທີ່ວ່າ 2-3 ອາທິດທີ່ຜ່ານມານີ້ ພວກເຮົາໄດ້ມີຫາງສຽງທາງດ້ານໂຊຊຽວເນັດເວີກ ວ່າໄດ້ມີການເຮັດ ມີຜູ້ເສຍຫາຍທີ່ວ່າເຮັດໃບຕາດິນເສຍ. ຫຼັງຈາກນັ້ນທີ່ວ່າຜູ້ເສຍຫາຍເຮັດເສຍດັ່ງກ່າວແລ້ວ, ລາວອ້າງວ່າມີການໄປແຈ້ງກັບທາງພາກສ່ວນທີ່ກ່ຽວຂ້ອງ ແລະ ກໍບອກວ່າໄດ້ມີການເສຍເງິນເຖິງ 7 ລ້ານຫາ 12 ລ້ານກີບ. ເຊິ່ງວ່າບັນຫາດັ່ງກ່າວກໍໄດ້ມີການແຜ່ໄປຢ່າງຫຼວງຫຼາຍ ແລະ ໃນຕອນນີ້ພວກເຮົາທາງດ້ານກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພະແນກຂ່າວສານ ແລະ ອິນເຕີເນັດພວກເຮົາ ມີການສຳພາດທ່ານ ບົວຈັນ ຂຸນໄຊ ເຊິ່ງເປັນຮອງຂະແໜງຄຸ້ມຄອງທີ່ດິນ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງ, ເຊິ່ງວ່າມື້ນີ້ເພິ່ນໃຫ້ກຽດມາສຳພາດໃນລາຍການພວກເຮົາ. ຕອນນີ້ມາພົບກັບເພິ່ນກັນເລີຍ. ສະບາຍດີອ້າຍ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ບົວຈັນ ຂຸນໄຊ ເປັນຮອງຂະແໜງຄຸ້ມຄອງທີ່ດິນ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ. ກ່ຽວກັບອັນການລົງໃນສື່ອອນລາຍຫັ້ນເນາະ, ໂດຍສະເພາະເລື່ອງຂັ້ນຕອນການອອກໃບຕາດິນທີ່ແຈ້ງເສຍຫາຍເນາະ, ເຖິງວ່າຂ້າພະເຈົ້າຊິຂໍອະນຸຍາດຊີ້ແຈງເລື່ອງຂັ້ນຕອນໃນການຈັດຕັ້ງປະຕິບັດການອອກໃບຕາດິນໃນກໍລະນີທີ່ແຈ້ງເສຍຫາຍເນາະ, ທີ່ທາງສື່ອອນລາຍທີ່ໄດ້ລົງແຊໃນສັງຄົມຫັ້ນເນາະ. ຊິຂໍອະນຸຍາດແຈ້ງຂັ້ນຕອນ ແລະ ຄ່າໃຊ້ຈ່າຍທັງໝົດໃນການໃຊ້ຈ່າຍຢູ່ໃນຂັ້ນຕອນໃນການອອກໃບຕາດິນໂຕນີ້ເນາະ. ແລະ ສະນັ້ນແຫຼະ ສຳລັບການອອກໃບຕາດິນທີ່ໃນກໍລະນີແຈ້ງເສຍຫາຍເນາະ, ຢູ່ໃນອັນຄຳສັບໃນວຽກງານທີ່ນີ້ກໍຄືວ່າ ການສະເໜີຂໍສຳເນົາໃບຕາດິນໃໝ່ທີ່ເສຍຫາຍເນາະ. ແລະ ສະນັ້ນແຫຼະ ຂັ້ນຕອນກໍຄືວ່າ ອັນທີໜຶ່ງ ເຈົ້າຂອງທີ່ດິນຫັ້ນຈະໄດ້ມາຍື່ນຄຳຮ້ອງ, ຊຶ່ງພວກເຮົາ ພະແນກພວກເຮົາໄດ້ປະກອບເປັນຊຸດຄຳຮ້ອງໄວ້ ເພື່ອອຳນວຍຄວາມສະດວກໃຫ້ເຈົ້າຂອງທີ່ດິນເນາະ. ແລະ ຊຸດໜຶ່ງຫັ້ນ 15,000 ກີບເນາະ. ຫຼັງຈາກເພິ່ນມາຍື່ນໄປແລ້ວ ເພິ່ນກໍຂຽນຄຳຮ້ອງວ່າ ໄດ້ເສຍຫາຍໃນກໍລະນີໃດ, ເຫດຜົນເສຍຫາຍແນວໃດ, ເຊັ່ນນາຍບ້ານແລ້ວ ເອົາມາຍື່ນໃຫ້ຂາເຂົ້າຂອງພະແນກຊັບຂອງພວກເຮົາ ເຈົ້າ ເນາະ. ແລ້ວຫຼັງຈາກນັ້ນໄດ້ຍື່ນເຂົ້າໄປແລ້ວ ເພິ່ນຈະສົ່ງມາຂະແໜງຄຸ້ມຄອງທີ່ດິນພວກເຮົາແລ້ວ ໃນຄຳຮ້ອງນັ້ນຈະມີສຳເນົາອັນໃບຕາດິນໂຕທີ່ເສຍຫາຍ ແລະກໍບັດປະຈຳຕົວສຳມະໂນຄົວຂອງເຈົ້າຂອງທີ່ດິນຫັ້ນ. ແລ້ວພວກເຮົາກໍໄດ້ຂຶ້ນແຜນໃຫ້ນັກວິຊາການນັດເພິ່ນລົງໄປເກັບກຳຂໍ້ມູນຕົວຈິງຢູ່ນຳບ້ານເນາະ, ມີພາກສ່ວນທີ່ກ່ຽວຂ້ອງ ມີທັງຕຳຫຼວດ ມີເຈົ້າໜ້າທີ່ເນາະ ມີສານ ມີອັນທີ່ດິນເມືອງ ແລະ ອຳນາດການປົກຄອງບ້ານ. ແລ້ວໂຕນີ້ນີ້ແມ່ນໃຫ້ທາງດ້ານຜູ້ເສຍຫາຍເປັນຜູ້ໄປແຈ້ງເອງເລີຍບໍ່ ຫຼືວ່າທາງດ້ານພວກເຮົາເປັນຜູ້ປະສານຫາຕິດຕໍ່ຈັ່ງໃດ? ເຈົ້າ ຫຼັງຈາກໂຕນີ້ແມ່ນພວກເຮົາຈະເຮັດເປັນອອກບັດເຊີນໃຫ້ ເຈົ້າ ເນາະ, ອອກບັດເຊີນໃຫ້ແລ້ວ ໃຫ້ເຈົ້າຂອງດິນເນາະ ເວົ້າຊັ້ນວ່າ ເພິ່ນກໍໄປຢາຍໃຫ້ທາງພາກສ່ວນທີ່ກ່ຽວຂ້ອງ ຕາມວັນເວລາທີ່ນັດໝາຍຢູ່ທີ່ຫ້ອງການບ້ານເນາະ. ຫຼັງຈາກນັ້ນກໍເພື່ອເອົາບັນທຶກຂໍ້ມູນທີ່ວ່າການເສຍຫາຍເນາະ, ເຈົ້າຂອງດິນຜູ້ທີ່ເຮັດໃບຕາດິນເສຍຫາຍຫັ້ນ ເຈົ້າ ເນາະ ກໍໄດ້ລາຍງານວ່າດິນເຮົາເສຍຫາຍຍ້ອນເຫດຜົນອັນໃດ ກໍແລ້ວແຕ່ຕາມເງື່ອນໄຂ ຕັ້ງແຕ່ແຕ່ລະທ່ານເນາະ, ການເສຍຫາຍມັນຊິມີຄວາມແຕກຕ່າງກັນໄປເນາະ. ຫຼັງຈາກນັ້ນແລ້ວ ພວກເຮົາກໍເຮັດບົດບັນທຶກຂຶ້ນມາເນາະ. ຫຼັງຈາກຂຶ້ນມາແລ້ວ ກໍໄດ້ແຈ້ງເນາະ ເຮັດແຈ້ງລົງໜັງສືພິມເນາະ ເປັນເວລາອັນ 30 ວັນເນາະ. ການແຈ້ງລົງໜັງສືພິມນັ້ນເນາະ ແມ່ນເຈົ້າຂອງທີ່ດິນຫັ້ນຈະໄດ້ເສຍຄ່າລົງໜັງສືພິມຕອນໜຶ່ງ 350,000 ກີບຕໍ່ຕອນເນາະ. ຕອນ ບໍ່ວ່າຈະເປັນຕອນໃຫຍ່ ເຈົ້າ ຕອນນ້ອຍແມ່ນລາຄານີ້ເບິດເນາະ. ເຈົ້າ ແມ່ນແຫຼະ. ຕອນນ້ອຍຕອນໃຫຍ່ກໍແມ່ນລາຄາດຽວກັນເນາະ. ເພາະເຮົາກໍສັງລວມແລ້ວສົ່ງໃຫ້ທາງອັນໜັງສືພິມ ໄດ້ລົງໜັງສືພິມຄົບກຳນົດເນາະ. ພາຍຫຼັງຄົບກຳນົດແລ້ວເນາະ ແລະທາງຂະແໜງທີ່ດິນກໍໄດ້ລາຍງານໃຫ້ທາງພະແນກ ແລ້ວກໍເຮັດສຳນວນນຳສົ່ງໄປຫາທາງຂະບວນການຍຸຕິທຳ ກໍຄືສານ ເຈົ້າ ເນາະ ສານເຂດບ່ອນທີ່ດິນຕັ້ງຢູ່ເນາະ. ຫຼັງຈາກນັ້ນແລ້ວກໍ ສຳລັບຂອດການເສຍຄ່າທຳນຽມຢູ່ຂັ້ນສານເນາະ ກໍອັນນີ້ຊິບໍ່ຂໍເວົ້າເຖິງຮອດພຸ້ນເນາະ ວ່າຈະເສຍເທົ່າໃດ, ຊິຂໍເວົ້າແຕ່ຢູ່ໃນຂອບເຂດຂອງຢູ່ພາຍໃນພະແນກຊັບ ກໍຄືຂະແໜງຄຸ້ມຄອງທີ່ດິນໃນຂັ້ນຕອນການອອກໃບຕາດິນນີ້ເນາະ. ແລະ ສະນັ້ນແຫຼະ ຫຼັງຈາກນັ້ນສານເພິ່ນກໍໄດ້ເຮັດໜ້າທີ່ຂອງເພິ່ນໄປ ວ່າລົງເກັບກຳຂໍ້ມູນເນາະ ແລ້ວກໍ ເຮັດການຕັດສິນວ່າໃບຕາດິນໂຕນີ້ເສຍແທ້ ເຮັດຄຳຕັດສິນ ແລ້ວກໍປິດສຳນວນຄະດີເນາະ ໂດຍປະຕິບັດຕາມອັນນ່າ ມາດຕາ 50 ຂອງກົດໝາຍທີ່ດິນເນາະ ກໍຄືວ່າໃບຕາດິນທຸກຕອນທີ່ເສຍຫາຍຕ້ອງໄດ້ຜ່ານສານຕັດສິນ ເຈົ້າ ເນາະ. ອັນນີ້ເປັນຂະບວນການທີ່ພວກເຮົາຈະເຮັດ. ພາຍຫຼັງສານໄດ້ຕັດສິນແລ້ວ ເຮັດນຳສົ່ງ ປິດສຳນວນຄະດີ ນຳສົ່ງມາໃຫ້ຂະແໜງຄຸ້ມຄອງທີ່ດິນ ພະແນກຊັບເນາະ. ຫຼັງຈາກນັ້ນແລ້ວ ພວກເຮົາກໍໄດ້ ອັນນ່າ ອອກແຈ້ງການລົບລ້າງໃບຕາດິນໂຕທີ່ເສຍຫາຍ ໂດຍອີງໃສ່ ອັນນ່າ ຄຳຕັດສິນຂອງສານເນາະ ແລະ ໂຕປິດສຳນວນຄະດີຫັ້ນເນາະ ແລ້ວລົບລ້າງໃບຕາດິນໂຕທີ່ເສຍຫາຍຫັ້ນເນາະ ແລ້ວກໍມາແຕ້ມມາພິມໃບຕາດິນເນາະ ແລ້ວກໍສົ່ງໄປເສຍຄ່າທຳນຽມໃບຕາດິນຫັ້ນເນາະ. ແລ້ວພາຍຫຼັງໄດ້ເສຍຄ່າທຳນຽມໃບຕາດິນໝົດແລ້ວ ກໍສົ່ງໄປໃຫ້ໜ່ວຍງານຈົດທະບຽນເນາະ ແລ້ວກໍນຳໄປເຂົ້າເຊັນຫົວໜ້າຂະແໜງຄຸ້ມຄອງທີ່ດິນ ຫົວໜ້າພະແນກ ອັນນ່າ ຊັບພະຍາກອນທຳມະຊາດ ສິ່ງແວດລ້ອມເນາະ ກໍຄືວ່າຈົບ ໄດ້ສົ່ງໃບຕາດິນໃຫ້ເຈົ້າຂອງເນາະ. ແຕ່ວ່າລວມທັງໝົດໃນການເສຍຄ່າທຳນຽມໃນການອອກໃບຕາດິນ ໃນກໍລະນີໃບຕາດິນເສຍຫາຍຫັ້ນເນາະ ລວມທັງໝົດກໍຄື 640,000 ກີບເນາະ ເຊິ່ງວ່າຈະໄດ້ເສຍແຕ່ລະຂັ້ນ ແຕ່ລະຂັ້ນ ຂັ້ນໄປເນາະ. ອັນນີ້ແມ່ນຕາມລະບຽບທີ່ພວກເຮົາໄດ້ກຳນົດໄວ້ເນາະ ໃນການເສຍໃບຕາດິນອັນນີ້ຫັ້ນເນາະ. ແລະ ສະນັ້ນແຫຼະ ສຳລັບທີ່ມີຫາງສຽງທີ່ຕິດພັນກັບຂະແໜງຄຸ້ມຄອງທີ່ດິນ ເຈົ້າ ພວກເຮົາເນາະ ວ່າກໍລະນີນີ້ຈະຕ້ອງໄດ້ໃຊ້ຈ່າຍເງິນຫຼາຍ ຈຳນວນ 78 ລ້ານ 50 ປາຍລ້ານຊີ້ເນາະ. ຂ້າພະເຈົ້າໃນນາມຂະແໜງຄຸ້ມຄອງທີ່ດິນກໍຂໍຖືໂອກາດແຈ້ງຜ່ານສື່ມວນຊົນໃນຈຸດນີ້ວ່າ ພວກເຮົາກໍໄດ້ເກັບຕັ້ງແຕ່ 640,000 ກີບເນາະ ແຕ່ວ່າກໍຊິເວົ້າໄດ້ວ່າມີຄວາມຈິງບໍ່ ຫຼືວ່າໃດກໍແລ້ວແຕ່ ຫຼືວ່າອາດຈະໄປເສຍຂັ້ນຕອນອື່ນບໍ່ ອັນນີ້ຊິບໍ່ຂໍເວົ້າພຸ້ນເນາະ. ໝາຍຄວາມວ່າທາງດ້ານພະແນກພວກເຮົານີ້ເສຍພຽງແຕ່ 640,000 ກີບ. ເຈົ້າ. ມີຄ່າຫຍັງແດ່? ຢາກໃຫ້ລົງລາຍລະອຽດຈຸດນີ້ໄດ້ບໍ່? ຢູ່ໃນຫັ້ນເນາະ ຈະເລີ່ມອັນທີໜຶ່ງເນາະ ເຈົ້າ. ຄ່າແບບຟອມ 15,000 ກີບທີ່ໄດ້ຊື້ເນາະ ຄືໄດ້ເວົ້າສະເໜີໄປຫັ້ນເນາະ. ເຈົ້າ. ອັນທີສອງເນາະ ເຂົາມາຍື່ນຕິດສະແຕມ 30,000 ກີບເນາະ ມັນມີຄ່າຕິດສະແຕມ. ອັນທີສາມ ຄ່າຢັ້ງຢືນຄວາມຖືກຕ້ອງເນາະ ເພາະເຮົາຈະກວດວ່າດິນໂຕນີ້ຖືກຕ້ອງຫຼືບໍ່ ມີການຍັດຊັບຫຍັງຕ່າງໆເນາະ ມັນເປັນຂັ້ນຕອນຂອງມັນ 50,000 ກີບ ແລ້ວລົງແຈ້ງ ລົງໜັງສືພິມ 350,000 ກີບ. ເຈົ້າ. ເນາະ ຄ່າທຳນຽມໃບຕາດິນ 30,000 ຄ່າແບບຟອມ 5,000 ເນາະ ຄ່າແບບຟອມໃບຕາດິນ ໃບທະບຽນຕ່າງໆ 10,000 ແລ້ວມີຄ່າບຳລຸງຮັກສາໄອທີ 100,000 ກີບເນາະ. ແລ້ວສະນັ້ນລວມກັນອອກມາຈະເປັນ 640,000 ກີບ. ກໍຖືວ່ານີ້ເປັນລາຍຈ່າຍທີ່ວ່າຢູ່ທີ່ພະແນກຊັບພວກເຮົາ ເຈົ້າ ທີ່ມີການເກັບຄ່າທຳນຽມໃນການອອກໃບຕາດິນ ໂດຍສະເພາະແມ່ນໃບຕາດິນເສຍຫາຍ. ແຕ່ວ່າຫຼັງຈາກທີ່ວ່າມີການຈ່າຍຄ່າຈຳນວນນີ້ແລ້ວ ກໍຈະມີການລາຍຈ່າຍຢູ່ທາງດ້ານພາກສ່ວນອື່ນໆກັນແດ່ ໂດຍສະເພາະແມ່ນທາງດ້ານສານເນາະອ້າຍເນາະ. ແມ່ນແລ້ວ. ແລ້ວກໍມີຫຍັງອີກບໍ່ ນອກຈາກສານກັນແລ້ວ? ກໍຊິມີແຕ່ໃຊ້ຈ່າຍຢູ່ຂັ້ນສານ ເພາະວ່າ ເພາະແຕ່ຂັ້ນສານຕັດສິນແລ້ວຈະສົ່ງມາຫາພະແນກພວກເຮົາ ຈັ່ງຄ່ອຍດຳເນີນໄປເນາະ. ເຈົ້າ. ກໍໝາຍຄວາມວ່າຕອນໜຶ່ງນີ້ອາດຈະບໍ່ຮອດດັ່ງທີ່ວ່າພວກເພິ່ນໄດ້ມີການຕັ້ງຂຶ້ນ ຫຼືວ່າອ້າງຂຶ້ນຢູ່ທີ່ເຟສບຸກເນາະ. ເຈົ້າ ແມ່ນ. ໂອ້ ໝາຍຄວາມວ່າໂຕນີ້ນີ້ບໍ່ແມ່ນຄວາມຈິງກ່ຽວກັບລາຄາ 7 ລ້ານຫາ 12 ລ້ານກີບນີ້ ເພາະວ່າພະແນກຊັບພວກເຮົາກໍໄດ້ມີການເສຍຄ່າທຳນຽມພຽງແຕ່ 640,000 ກີບເທົ່ານັ້ນ ແລ້ວກໍຈະໄດ້ມີການເສຍໃຫ້ພາກສ່ວນອື່ນ ໂດຍສະເພາະແມ່ນພາກສ່ວນສານ. ຖືວ່າບັນຫານີ້ນີ້ແມ່ນຕັດໄປເນາະ ເພາະວ່າພວກເຮົາຈະໄດ້ມີການແກ້ໄຂ ແລ້ວກໍເສຍຫາຍພຽງແຕ່ 640,000 ກີບເທົ່ານັ້ນເອງ. ເຈົ້າ. ແລ້ວຢາກໃຫ້ອ້າຍທີ່ວ່າແນະນຳກ່ຽວກັບທ່ານໃດທີ່ວ່າຫຼັງຈາກເຂົ້າມານີ້ ເພິ່ນຕ້ອງໄດ້ມີການປະຕິບັດຕາມນີ້ເລີຍບໍ່ ຫຼືວ່າຕ້ອງເຮັດແບບໃດ ເຂົ້າມາຢູ່ທີ່ພະແນກພວກເຮົາເລີຍບໍ່? ເຈົ້າ. ຖ້າວ່າໃບຕາດິນເສຍຫາຍ. ເຈົ້າ ຂໍຂອບໃຈ. ສຳລັບໃນກໍລະນີໃບຕາດິນທີ່ເສຍຫາຍ ຫຼືວ່າກໍລະນີອັນລວມກໍ ເຈົ້າ ກໍດີຄືກັນເນາະ ທີ່ຕິດພັນກັບວຽກງານທີ່ດິນ ທີ່ມີຈຸດປະສົງຢາກເຮັດໃບຕາດິນເນາະ ກໍລະນີຊິມອບ ຊິໂອນ ຊິຊື້ ຊິຂາຍ ຊິແບ່ງເນາະ ໂດຍສະເພາະມື້ນີ້ເຮົາຈະເວົ້າເລື່ອງຂັ້ນຕອນການອອກສຳເນົາໃບຕາດິນທີ່ແຈ້ງເສຍຫາຍຫັ້ນເນາະ ກໍຂໍເຊີນຫາເຈົ້າຂອງທີ່ດິນເນາະ ເຈົ້າ ກໍຄືຜູ້ທີ່ມີໃບຕາດິນເສຍຫາຍເນາະ ຂໍໃຫ້ທ່ານໄດ້ເຂົ້າມາຫາພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຂະແໜງຄຸ້ມຄອງທີ່ດິນຂອງພວກເຮົານີ້ດ້ວຍຕົວທ່ານເອງເນາະ ແລະ ພວກເຮົາພ້ອມແລ້ວຈະຮັບໃຊ້ບໍລິການທ່ານເນາະ ເຊິ່ງພວກເຮົາກໍໄດ້ມີກຽມພ້ອມແບບຟອມທຸກຢ່າງເນາະ ອຳນວຍຄວາມສະດວກໃຫ້ບັນດາທ່ານ ທີ່ມີຈຸດປະສົງຢາກເຮັດໃບຕາດິນໃໝ່ໃນກໍລະນີໃບຕາດິນທີ່ເສຍຫາຍເນາະ ແລະ ພວກເຮົາຈະມີພະນັກງານຢູ່ຂາເຂົ້າຂາອອກ ແນະນຳວ່າຂັ້ນຕອນຈະເຮັດແນວໃດເນາະ ລະເວລາໃດ ເສຍເງິນສ່ຳໃດເນາະ ລະອຽດລະຂໍເຊີນບັນດາທ່ານເຂົ້າມາດ້ວຍຕົວທ່ານເອງ ເຂົ້າມາຫາເລື່ອງການອອກໃບຕາດິນໃນລະບົບນີ້ເນາະ ແລະ ສະນັ້ນແຫຼະ ແລະ ອີກບັນຫາໜຶ່ງເນາະ ຄັນຖ້າຫາກວ່າທ່ານໃດຫາກວ່າມີຂໍ້ມູນວ່າພະນັກງານທີ່ດິນຂອງພວກເຮົານີ້ໄປສະເໜີຮັບເອົາວຽກອັນໂຕນີ້ ເສຍເງິນຫຼາຍເທົ່ານັ້ນເທົ່ານີ້ຫຼາຍເນາະ ກໍຄືລົງຢູ່ໃນເຟສບຸກຫັ້ນເນາະ ຫຼືວ່າຊິໜ້ອຍຊິຫຼາຍເພິ່ນກໍຢ່າເນາະ ກໍຂໍໃຫ້ບັນດາທ່ານໄດ້ແຈ້ງມາໃຫ້ເຮົາ ທາງການຈັດຕັ້ງຂອງພວກເຮົາ ຂະແໜງຄຸ້ມຄອງທີ່ດິນເນາະ ພວກເຮົາກໍມີການຈັດຕັ້ງຂອງພວກເຮົາຈະໄດ້ຕິດຕາມເບິ່ງຕາມລະບຽບການຂອງມັນເນາະ ຖ້າຫາກວ່າມີເນາະ ເຮົາຂໍເຊີນໃຫ້ບັນດາທ່ານເນາະ ທີ່ວ່າສົນໃຈ ແລະ ຂ້ອງໃຈກ່ຽວກັບຂັ້ນຕອນການຈັດຕັ້ງປະຕິບັດຂອງພະນັກງານ ແລະ ຂັ້ນຕອນການເສຍຄ່າທຳນຽມອອກໃບຕາດິນແຕ່ລະຂັ້ນເນາະ ແຕ່ລະກໍລະນີນີ້ເທົ່າໃດເນາະ ພວກເຮົາພ້ອມແລ້ວຈະໃຫ້ຄຳກະຈ່າງແຈ້ງ ແລະ ຊີ້ແຈງນຳບັນດາທ່ານທັງໝົດເນາະ ທີ່ວ່າມີຄວາມສົນໃຈໃນຈຸດນີ້ເນາະ ແລະ ສະນັ້ນແຫຼະ ຂ້າພະເຈົ້າຊິຂໍມີຄຳເຫັນຢູ່ໃນຂໍ້ກ່ຽວກັບວຽກງານໂຕນີ້ສ່ຳນີ້ກ່ອນເນາະ. ແລະ ຕໍ່ຈາກນີ້ກໍຖືວ່າຕ້ອງຂໍຂອບໃຈອ້າຍ ບົວຈັນ ຂຸນໄຊ ຫຼາຍໆ ທີ່ວ່າເປັນຮອງຂະແໜງຄຸ້ມຄອງທີ່ດິນ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ທີ່ວ່າໄດ້ມີການອອກມາແກ້ໄຂກ່ຽວກັບບັນຫາດັ່ງກ່າວ ເພື່ອວ່າໃຫ້ປະຊາຊົນພວກເຮົານີ້ໄດ້ໄຂຂໍ້ຂ້ອງໃຈກ່ຽວກັບບັນຫານີ້ເອງ. ຖ້າຫາກວ່າໃນໂອກາດໜ້າມີບັນຫາໃໝ່ ຖືວ່າພວກເຮົາຈະໄດ້ມີການຮຽນເຊີນອ້າຍມາແກ້ໄຂບັນຫາຕ່າງໆທີ່ວ່າເກີດຂຶ້ນອີກເທື່ອໜຶ່ງ. ມື້ນີ້ ເຈົ້າ ຂໍຂອບໃຈຫຼາຍ. ເຈົ້າ ຂອບໃຈຫຼາຍ. ສະບາຍດີ. ເຈົ້າ ສະບາຍດີ. ສົ່ງມາພັນແນວ.